ສະບາຍດີພີ່ນ້ອງເບິດທຸກຄົນ ມາ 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 ມື້ນີ້ມາກິນຕຳບັກຫຸ່ງເປັນໝູ່ນະພີ່ນ້ອງ. ນີ້ ມື້ນີ້ມີຕຳບັກຫຸ່ງ ແລ້ວກະຈືນຂຽດ ຂຽດບໍ່ຫຼືກົບ? ກະຊິແມ່ນກົບນ້ອຍຫັ້ນແຫຼະເນາະພີ່ນ້ອງເນາະ. ນີ້ເດ ກົບນ້ອຍ ກົບບໍ່ຫຼືຂຽດ? ກະຊິແມ່ນປະມານກົບປະມານຂຽດນີ້ລະພີ່ນ້ອງ. ຂ້ອຍກະບໍ່ໄດ້ຖາມຄັກ ຊື້ມາແລ້ວກະບໍ່ຮູ້ວ່າແມ່ນກົບແມ່ນຂຽດ ຄືຊິແມ່ນຂຽດນ້ອຍນັ້ນລະ. ແລ້ວກະຊິມີອັນປາໝຶກພີ່ນ້ອງ ປີ້ງປາໝຶກ ແລ້ວກະເຂົ້າປຸ້ນ ຕຳບັກຫຸ່ງພີ່ນ້ອງ. ມາ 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 ຈວດນຳກັນພີ່ນ້ອງ ຈວດນຳກັນ. ໂອ້ຍ ລົງມືເລີຍເດ້ພີ່ນ້ອງ ລົງມືເລີຍເດ້. ມາເດີ ມາເດີ ຜູ້ໃດຊິມາເດີ ຫາກໍລົງມືດຽວໜຶ່ງດອກ. ແຊບຄັກ ທັງແຊບທັງນົວ. ກົບນ້ອຍກໍກອບຄັກ. ຂໍອະນຸຍາດໃຊ້ມືເດີພີ່ນ້ອງເດີ ໃຊ້ສ້ອມມັນບໍ່ຄັກ ໃຊ້ໄມ້ຖູກໍຍັງບໍ່ຄັກຢູ່. ອັນນີ້ຄືດົງແທ້ລະນີ້. ສະຫຼັດກອບໆ ອ່ອນໆ ພີ່ນ້ອງ. ບອກໄດ້ເລີຍວ່າແຊບພີ່ນ້ອງ ແຊບ. ອັນນີ້ກໍຊື້ມາຈາກເພິ່ນພີ່ນ້ອງ ບໍ່ໄດ້ອັນນັ້ນດອກ ບໍ່ໄດ້ໄປເຍືອງດອກພີ່ນ້ອງ ບໍ່ໄດ້ໄປເຍືອງ ບໍ່ໄດ້ໄປລ້ຽງ. ເຂົ້າກັນຂະໜາດ. ສຸດຍອດພີ່ນ້ອງ. ຢູ່ນີ້ອັນຫາກິນຍາກ ກົບນ້ອຍນີ້ກໍໄດ້ ກົບນ້ອຍບໍ່ລະຂຽດ. ໂອ້ຍ ຈັກແມ່ນຫຍັງເດີພີ່ນ້ອງເດີ. ອັນນີ້ກໍຊື້ມາຈາກອັນ ພີ່ຄົນໄທເພິ່ນຂາຍເຄື່ອງ ແຊບກອບດີ. ເພິ່ນເອົາມາແຕ່ໄທພີ່ນ້ອງ ຂອງອັນ ຂອງເພື່ອນບ້ານ. ປາດ ແຊບຂະໜາດ. ກອບຂະໜາດ. ແຊບຫຼາຍ. ເລີ່ມແລ້ວພີ່ນ້ອງ ອອກລາຍອີກລະ ເຜັດ. ເອົ້າ ຫຼຸດ ຫຼຸດ ຫຼຸດ. ມາ ມາ ພີ່ນ້ອງ ຕື່ນແລ້ວບໍ? ກິນເຂົ້າເຊົ້າເຂົ້າສວຍແລ້ວບໍ? ຜູ້ໃດກໍໄດ້. ອ່ອນດີຢູ່ຕົວະພີ່ນ້ອງ ປາໝຶກ ອ່ອນດີຢູ່ ຍົກໂປ້ໃຫ້ ແຊບຂອງເພິ່ນຢູ່ ເພາະວ່າບາງເທື່ອກໍຊິຖືກໂຕນ້ອຍຫັ້ນນະພີ່ນ້ອງ ຖືກໂຕນ້ອຍແລ້ວມັນແຂງ. ເວລາເຮົາມາປີ້ງເນາະ ຈັກດົນຈັກຊ້າມັນກະແຂງ ເພາະວ່າມັນໂຕບາງ. ແຊບໆໆ ພີ່ນ້ອງ ໂອ້ຍ. ມາພີ່ນ້ອງ ມາກິນເປັນໝູ່ນະ. ເບິ່ງນີ້ກິນຄົນດຽວ ບໍ່ມີຜູ້ຍາດ ພີ່ນ້ອງມາຍາດແດ່. ມີຄົນຍາດແຮ່ງຊິແຊບພີ່ນ້ອງ ຄັນມີຜູ້ມາຍາດແດ່ ຄັກ. ເອົາເດີ ເຂົ້າປຸ້ນກັນເລີຍ. ມາພີ່ນ້ອງ ຄຳໃຫຍ່ໆ ພີ່ນ້ອງ. ກອບແຮງ. ເຜັດແລ້ວກໍນັ່ງຄ້ຽວປາໝຶກແບບນີ້. ເວົ້າຈັ່ງໃດກໍຍັງແຊບຢູ່ພີ່ນ້ອງ. ມາເດີ ຜູ້ໃດບໍ່ທັນກິນເຂົ້າເຊົ້າເຂົ້າສວຍ. ມາກິນຕຳບັກຫຸ່ງນຳກັນພີ່ນ້ອງ. ຕຳບັກຫຸ່ງ. ກັບຈືນກົບນ້ອຍບໍ່ ຫຼືຈືນຂຽດ. ໂອ້ຍ ຂໍໂທດເດີພີ່ນ້ອງເດີ ຄັນເວົ້າບໍ່ຖືກກໍໄດ້ ຈັກແມ່ນຫຍັງ ລືມຖາມເພິ່ນ. ເບິ່ງຄືກົບກໍເລີຍຊື້ ກົບແຫ້ງບໍ່ ຫຼືຂຽດແຫ້ງ ລືມຖາມ. ແຊບພີ່ນ້ອງ. ໂອເຄພີ່ນ້ອງ ເຈີກັນໃໝ່ໃນຄລິບໜ້າພີ່ນ້ອງ. ໂອເຄ ບາຍ.